ສະບາຍດີ ສະບາຍດີພີ່ນ້ອງປ້ອງປາຍເໝິດສູ່ຄູ່ສູ່ຄົນເດີ. ກ່ອນອື່ນຈະຂໍແນະນຳຊື່ຕົວເອງກ່ອນເນາະວ່າ ຊື່ຫຼ້າຈາກແຂວງຊຽງຂວາງ. ມື້ນີ້ອາກາດແຂວງຊຽງຂວາງເຢັນດີ ເຢັນດີຂະໜາດເລີຍ. ຝົນຫາແຕ່ເຊົ້າຕົກຕອນເຊົ້ານີ້ເນາະ ອາກາດກໍເລີຍວ່າເຢັນດີ ພ້ອມກັບສຽງນົກ ສຽງນົກ ແມງໄມ້ແມງໝີ່ຮ້ອງຈຸຈຸຈຸກໂຈະຈຸກຈິກເນາະທຸກຄົນ. ເອົາ ເຮົາໄປເບິ່ງນຳກັນວ່າມື້ນີ້ຫຼ້າຈະພາທຸກຄົນໄປເບິ່ງຫຍັງແດ່. ເອົາ ໄປເບິ່ງນຳກັນເລີຍ. ອັນນີ້ກໍຄືຕົ້ນໝາກໝັ້ນເດີພີ່ນ້ອງ ຕົ້ນໝາກໝັ້ນຢູ່ບ້ານສຸເຈົ້າມີບໍ່ເນາະ? ນີ້ເພິ່ນເອີ້ນວ່າຕົ້ນໝາກໝັ້ນ ໝາກໝັ້ນຫວຽດເນາະ ອັນນີ້ເນາະ. ທາງໃນ ເວລາມັນສຸກຫັ້ນນະ ເວລາມັນສຸກຫັ້ນ ທາງໃນມັນຈະເປັນແດງໆເດີ ທາງໃນເນາະ. ເວລາມັນຍັງເປັນໝາກນ້ອຍ ມັນກໍຈະອອກຂຽວໆແບບນີ້ເນາະ. ມັນຈະອອກຂຽວໆແບບນີ້ເດີ ເວລາມັນຍັງບໍ່ທັນເປັນກິນ ຕອນນີ້ມັນຫາກະເປັນເດີນີ້ນະ. ເວລາເຮົາຢາກກິນສົ້ມ ເຮົາກໍກິນໄດ້ແລ້ວ ສ່ຳນີ້ເນາະ. ມັນກໍຈະອອກລົດຊາດຂົມໆເດໜ້ອຍໜຶ່ງເດີ ອັນນີ້ນະ ເວລາມັນຍັງເປັນໜ່ວຍຂຽວແບບນີ້ນະ. ປີນີ້ເປັນຫຼາຍໆສຸເຈົ້າເນາະ ເປັນຫຼາຍໆປີນີ້ນະ ຈົນເປັນໂງ່ນເລີຍ ແມ່ແງ່ມັນຈົນກ່ອງ ຈົນຊິຈ້ຳດິນແລ້ວ. ແຕ່ວ່າບ້ານສຸເຈົ້າເຂົາເຈົ້າເອີ້ນໝາກໝັ້ນຫຍັງກໍບໍ່ຮູ້ເດີ ແຕ່ວ່າບ້ານຂ້ອຍເຂົາເຈົ້າເອີ້ນໝາກໝັ້ນຫວຽດເນາະ ເພິ່ນເອີ້ນໝາກໝັ້ນຫວຽດ. ກໍເປັນກິນ ຖ້າວ່າເຮົາກິນໄດ້ ເຮົາກໍກິນໄດ້ຢູ່ເດີ ສ່ຳນີ້ນະເນາະ ກິນໄດ້ຢູ່. ມັນຈະເປັນ ເຮົາຊິກິນຕາງສົ້ມຕອນນີ້ເນາະ ເປັນໂງ່ນເລີຍພີ່ນ້ອງ. ເບິ່ງໆ ຊິເອົາໃຫ້ເບິ່ງເດີເນາະ. ມັນຫຼົ່ນກໍມີແລ້ວເດ້ ມັນເປັນຫຼາຍ ປີນີ້ມັນເປັນຫຼາຍ ມັນຈະເປັນ ໂອ້ ຫຼາຍແທ້ຫຼາຍວ່າສຸເຈົ້າ. ອັນນີ້ ຕົ້ນນີ້ເປັນຫຼາຍໆໄດ໋ ຕົ້ນນີ້ກໍໄດ້ ຕົ້ນນີ້ມັນຈະເປັນຫຼາຍ ແງ່ມັນຈົນກ່ອງ. ຖ້າເຮົາໄປເບິ່ງອີກຕົ້ນໜຶ່ງນຳກັນພີ່ນ້ອງ. ຕົ້ນນີ້ກໍຄືໝາກໝັ້ນເນາະ ໝາກໝັ້ນ ແຕ່ວ່າບໍ່ແມ່ນໝາກໝັ້ນຫວຽດເດີ ອັນນີ້ນະ ມັນຈະເປັນໝາກໝັ້ນດຳຫັ້ນນະ ມັນເປັນໝາກໝັ້ນດຳ ແຕ່ວ່າມັນຫາກເປັນໜ່ວຍນ້ອຍໂຕນີ້ເນາະ ມັນເປັນໜ່ວຍນ້ອຍໆຫັ້ນນະ ມັນເປັນໜ່ວຍນ້ອຍ ມັນຈະບໍ່ໃຫຍ່ແທ້ ເປັນໝາກໝັ້ນດຳ. ໂຕນີ້ກໍສົ້ມຂະໜາດໄດ໋ສຸເຈົ້າເນາະ ເດ້. ກໍນີ້ກໍເປັນຫຼາຍໆ ຕົ້ນນີ້ເນາະ ອັນນີ້ມັນເປັນຕົ້ນຂຶ້ນແບບນີ້ເນາະ ເດ້. ເປັນຫຼາຍຄືກັນເດີຕົ້ນນີ້. ຕົ້ນນີ້ເດືອນນັ້ນພຸ້ນແຫຼະນີ້ນະ ເດືອນ 9 ເດືອນ 10 ພຸ້ນແຫຼະຈັ່ງເປັນກິນ ຕົ້ນນີ້ນະ ໝາກໝັ້ນຕົ້ນນີ້. ມັນຈະເປັນຫຼາຍໆໄດ໋ສຸເຈົ້າ ໝາກໄມ້ປີນີ້ຄືວ່າເປັນຫຼາຍຂະໜາດເລີຍ ແຕ່ລະປີບໍ່ຫຼາຍເດ້ເນາະ ໝາກໄມ້ແຕ່ລະປີບໍ່ຫຼາຍ. ອັນນີ້ຕົ້ນນີ້ມັນກໍຈະເປັນໝາກໝັ້ນດຳເດີ ໝາກໝັ້ນດຳໜ່ວຍໃຫຍ່ໆຂະໜາດນີ້ນະ. ໂອ້ຍ ເວລາເຮົາກິນເນາະ ທັບໃສ່ນ້ຳປາແດກ ດູຍ ແຊບໆເດີ. ໝາກໝັ້ນດຳໂຕນີ້ນະ ໝາກໝັ້ນດຳ ອັນ ມັນຈະດຳໝົດໜ່ວຍເລີຍເນາະ ມັນຈະດຳໝົດໜ່ວຍເລີຍເດີ ໝາກໝັ້ນ ອັນ ກໍນີ້ ຕົ້ນນີ້ເນາະ. ມັນມີຢູ່ສາມແນວເດີ ໝາກໝັ້ນເນາະ. ອັນນີ້ມັນຈະເປັນໝາກໝັ້ນໜ່ວຍດຳໆ ໜ່ວຍໝັ້ນໜ່ວຍດຳໆ ໜ່ວຍໃຫຍ່ໆເນາະ ໜ່ວຍໃຫຍ່ໆເນາະ ຕົວອັນນີ້ນະ. ຢາກກິນມາຍາມເດີ. ນີ້ໆໆ ຕົວນີ້ກໍເປັນຫຼາຍຄືກັນ ເປັນໂງ່ນເລີຍ ໝາກໝັ້ນນະ ນັ້ນ ສຸເຈົ້າ. ຜູ້ໃດເຄີຍໄດ້ກິນແລ້ວບໍ່? ຜູ້ໃດເຄີຍກິນໝາກໝັ້ນຊຽງຂວາງແລ້ວກໍເມ້ນໆບອກແດ່ເດີ ມັນແຊບວ່າບໍ່ແຊບ. ເອົາເນາະ ຄລິບນີ້ໄວ້ສ່ຳນີ້ກ່ອນເດີ ບາຍບາຍເດີທຸກຄົນເດີ.